ໂຄງການປັບປຸງຄຸນນະພາບການເຂົ້າເຖິງການໃຫ້ຄຳປຶກສາດ້ານກົດໝາຍຂັ້ນບ້ານ ກ່ຽວກັບວຽກງານທີ່ດິນ ອີຄວາຊີ ພາຍໃຕ້ໂຄງການການໃຫ້ບໍລິການຂໍ້ມູນສາທາລະນະ ແລະ ການສ້າງຄວາມຮັບຮູ້ໃຫ້ແກ່ຊຸມຊົນທີ່ມີຄວາມບອບບາງໃນ ສປປ ລາວ. PDDA ໄດ້ຈັດຕັ້ງປະຕິບັດຢູ່ 34 ບ້ານໃນສອງເມືອງຂອງແຂວງຊຽງຂວາງ ຄືເມືອງຄູນ ແລະ ເມືອງໝອກ ເພື່ອເສີມສ້າງຄວາມສາມາດໃນການໃຫ້ຄຳປຶກສາດ້ານກົດໝາຍ ແລະ ສົ່ງເສີມການເຂົ້າເຖິງຂໍ້ມູນດ້ານສິດນຳໃຊ້ທີ່ດິນ. ກ່ອນການຈັດຕັ້ງປະຕິບັດໂຄງການ, ຊຸມຊົນໃນເຂດເປົ້າໝາຍໄດ້ປະສົບກັບບັນຫາການຂັດແຍ່ງດ້ານທີ່ດິນ, ການຂາດຄວາມຮູ້ກ່ຽວກັບສິດການນຳໃຊ້ທີ່ດິນ ແລະ ການບຸກລຸກພື້ນທີ່ປ່າອະນຸລັກ. ນອກຈາກນັ້ນ, ຄົນພິການ, ຄອບຄົວທຸກຍາກ ຍັງບໍ່ສາມາດເຂົ້າເຖິງຂໍ້ມູນການບໍລິການໃຫ້ຄຳປຶກສາດ້ານກົດໝາຍດີເທົ່າທີ່ຄວນ. ເພື່ອແກ້ໄຂບັນຫາດັ່ງກ່າວ, ສະມາຄົມພັດທະນາຄົນພິການແຂວງຊຽງຂວາງ ໄດ້ຈັດຝຶກອົບຮົມໃຫ້ແກ່ອາສາສະໝັກກົດໝາຍ ແລະ ຄະນະໄກ່ເກ່ຍບ້ານ ກ່ຽວກັບກົດໝາຍວ່າດ້ວຍທີ່ດິນ ແລະ ສິດສະເໝີພາບຍິງຊາຍໃນການເຂົ້າເຖິງສິດນຳໃຊ້ທີ່ດິນ ໂດຍນຳໃຊ້ເຄື່ອງມື ໂປສເຕີສິດນຳໃຊ້ທີ່ດິນ ເຈຊີ ແລະ ທິດສະດີ ພ້ອມທັງສະແດງບົດບາດສົມມຸດ ໂດຍໃຊ້ວິທີເຊີນພະນັກງານທີ່ຊ່ຽວຊານໃນວຽກງານທີ່ກ່ຽວຂ້ອງກັບທີ່ດິນ, ການໄກ່ເກ່ຍ ແລະ ວຽກງານແມ່ຍິງຈາກສູນກາງ ເພື່ອຝຶກອົບຮົມໃຫ້ແກ່ພະນັກງານພາກລັດຂັ້ນແຂວງ, ຂັ້ນເມືອງ. ຈາກນັ້ນ, ພະນັກງານຂັ້ນແຂວງ ແລະ ຂັ້ນເມືອງ ຝຶກຕໍ່ໃຫ້ກັບຕົວແທນຂອງແຕ່ລະບ້ານ ແລະ ໃຫ້ຕົວແທນບ້ານເປັນຜູ້ເຜີຍແຜ່ໃຫ້ກັບປະຊາຊົນພາຍໃນບ້ານຂອງຕົນເອງ. ໂຄງການນີ້ເຂົ້າມາ ສາມາດໃຫ້ຄວາມຮູ້ດ້ານກົດໝາຍ ຫຼື ນິຕິກຳໃຫ້ປະຊາຊົນໃນບ້ານຂອງພວກເຮົາ, ເຮັດໃຫ້ພວກເຮົາສາມັກຄີກັນ ແລະ ຮູ້ກົດໝາຍຈາກລັດ. ບາງຄົນທີ່ບໍ່ຮູ້ມາກ່ອນ, ເຂົາເຈົ້າກໍໄດ້ຮຽນຮູ້ນຳພວກເຮົາ, ເຮັດໃຫ້ແມ່ຍິງຫຼາຍຄົນພາຍໃນບ້ານຂອງພວກເຮົາດີໃຈວ່າເຂົາເຈົ້າກໍມີສິດສະເໝີພາບ ແລະ ຖືກປົກປ້ອງຈາກກົດໝາຍ. ເຮັດໃຫ້ພວກເຮົາຮູ້ຂະບວນການການໄກ່ເກ່ຍຂໍ້ຂັດແຍ່ງໃຫ້ຖືກຕ້ອງ ແລະ ເຮົາຈະບໍ່ມີສິດຕັດສິນຝ່າຍໃດຝ່າຍໜຶ່ງເວລາໄກ່ເກ່ຍ. ດີໃຈທີ່ມີໂຄງການນີ້ເຂົ້າມາສະໜັບສະໜູນບ້ານຂອງພວກເຮົາ, ເຮັດໃຫ້ບ້ານຂອງພວກເຮົາມີການປ່ຽນແປງຫຼາຍຂຶ້ນ, ເນື່ອງຈາກວ່າພວກເຮົາໄດ້ເຜີຍແຜ່ກ່ຽວກັບກົດໝາຍທີ່ດິນ, ບົດບາດຍິງຊາຍ ແລະ ການຄ້າມະນຸດ, ເຮັດປະຊາຊົນມີຄວາມເຂົ້າໃຈ. ດີໃຈທີ່ມີໂຄງການນີ້ເຂົ້າມາ ແລະ ຢາກໃຫ້ໂຄງການນີ້ສືບຕໍ່ສະໜັບສະໜູນບ້ານຂອງພວກເຮົາ ເພື່ອໃຫ້ປະຊາຊົນມີການພັດທະນາຫຼາຍຂຶ້ນກວ່າເກົ່າ. ມື້ນີ້ໄດ້ມາຮຽນຮູ້ກ່ຽວກັບສິດສະເໝີພາບຍິງຊາຍ, ເຮັດໃຫ້ຂ້າພະເຈົ້າຮູ້ວ່າເຮັດແນວໃດຄອບຄົວຈຶ່ງມີຢູ່ມີກິນ. ສະນັ້ນ, ເຮັດຂ້າພະເຈົ້າໄດ້ຮຽນຮູ້ກ່ຽວກັບສາມັກຄີພາຍໃນຄອບຄົວ, ຊ່ວຍເຫຼືອກັນ, ຈຶ່ງເຮັດໃຫ້ຄອບຄົວພັດທະນາ. ບົດຮຽນດັ່ງກ່າວນີ້ຈະສາມາດຊ່ວຍເຮົາໄດ້. ຖ້າວ່າເຮົາຕົວຄົນດຽວ, ເຮົາຈະເຮັດບໍ່ໄດ້ດີເທົ່າທີ່ຄວນ. ຕ້ອງມີເມຍຊ່ວຍເຫຼືອ, ໃຫ້ກຳລັງໃຈກັນ, ຄອບຄົວຈຶ່ງຈະໄປໄດ້ໄກ. ພາຍຫຼັງໂຄງການນີ້ເຂົ້າມາ, ເຮັດໃຫ້ປະຊາຊົນມີການຮ່ວມມືກ່ຽວກັບດິນໄຮ່ດິນນາ. ທຸກຄົນຕ້ອງມີສ່ວນຮ່ວມຊ່ວຍເຫຼືອກັນ. ກໍຖືວ່າເປັນໂຄງການທີ່ດີເນາະ, ໂດຍສະເພາະແມ່ນການສ້າງຄວາມເຂັ້ມແຂງໃຫ້ໜ່ວຍໄກ່ເກ່ຍຂັ້ນບ້ານ ແລະ ນຳເອົາບັນດານິຕິກຳ ຫຼືວ່າກົດໝາຍໄປເຜີຍແຜ່ຢູ່ຂັ້ນບ້ານ, ກໍຖືວ່າເປັນກະບອກສຽງໜຶ່ງທີ່ສຳຄັນໃຫ້ແກ່ເບື້ອງລັດພວກເຮົາ, ຊ່ວຍເຮັດໃຫ້ວຽກງານດັ່ງກ່າວນີ້ຖືວ່າສຳເລັດໄປໃນບາງກ້າວໜຶ່ງເນາະ, ໂດຍສະເພາະແມ່ນການແກ້ໄຂຂໍ້ຂັດແຍ່ງຢູ່ໃນຂັ້ນພື້ນຖານ. ກໍເຫັນວ່າບັນດາບ້ານເປົ້າໝາຍທີ່ໄດ້ຝຶກອົບຮົມແລ້ວ ກໍເຫັນວ່າເຂົາເຈົ້າສາມາດແກ້ໄຂບັນຫາຢູ່ໃນຂັ້ນບ້ານນີ້ກໍຖືວ່າສຳເລັດ. ແຕ່ບາງກໍລະນີເຖິງວ່າບໍ່ສຳເລັດ, ເຂົາເຈົ້າກໍຖືວ່າມີການໄກ່ເກ່ຍຕາມຂັ້ນຕອນ ແລະ ສົ່ງໃຫ້ຄະນະແກ້ໄຂຂໍ້ຂັດແຍ່ງຂັ້ນເມືອງພວກເຮົາເພື່ອດຳເນີນຕໍ່ເນາະ. ອັນນີ້ເຫັນວ່າພາຍຫຼັງທີ່ໄດ້ຝຶກວຽກງານໂຄງການນີ້ແລ້ວ ກໍເຫັນວ່າຄວາມເຂັ້ມແຂງຢູ່ໃນຂັ້ນບ້ານ, ຂັ້ນເມືອງພວກເຮົາກໍຖືວ່າເຂົ້າໃຈບັນຫາເນາະ, ກໍເຮັດໃຫ້ວຽກງານຢູ່ໃນຂັ້ນພື້ນຖານພວກເຮົາທີ່ສາມາດດຳເນີນໄປໄດ້ ແລະ ກະບໍ່ມີບັນຫາທີ່ສັບສົນຄືໄລຍະຜ່ານມາເນາະ. ເພາະວ່າຜ່ານມານີ້ ເວົ້າລວມ ເວົ້າສະເພາະຢູ່ໃນເຂດທີ່ຫ່າງໄກສອກຫຼີກ ຫຼືວ່າບ້ານທີ່ບໍ່ທັນໄດ້ມີຄວາມຮູ້ກ່ຽວກັບດ້ານນີ້ນະ ເຂົາເຈົ້າກໍບໍ່ສາມາດແກ້ໄຂໄດ້ເລີຍເນາະ. ມີແຕ່ວ່າເຂົາເຈົ້າສົ່ງມາໃຫ້ເມືອງພວກເຮົາເລີຍ. ສະນັ້ນເມືອງພວກເຮົາກໍໄດ້ລົງໄປແກ້ ຄືອ້າຍມີຄຳເຫັນໃນເບື້ອງຕົ້ນນັ້ນແຫຼະເນາະ. ສະນັ້ນພາຍຫຼັງທີ່ໄດ້ຝຶກນີ້ແລ້ວ ຢູ່ໃນຂັ້ນບ້ານເພິ່ນກໍມີຄວາມເຂົ້າໃຈຫຼາຍ. ເມືອງໝອກ ແລະ ເມືອງຄູນເນາະ ສອງເມືອງ ແລ້ວກໍບ້ານເປົ້າໝາຍ ທີ່ໄດ້ສະຫຼຸບການຈັດຕັ້ງປະຕິບັດບັນດາກິດຈະກຳທີ່ໄດ້ເຄື່ອນໄຫວ ສ້າງຄວາມເຂັ້ມແຂງໃຫ້ແກ່ຄະນະຮັບຜິດຊອບຂັ້ນບ້ານເນາະ. ຂ້າພະເຈົ້າກໍຮູ້ສຶກພາກພູມໃຈທີ່ໄດ້ໂຄງການໄດ້ມາຊ່ວຍເຫຼືອ ແລ້ວກະເຮັດໃຫ້ຄະນະຮັບຜິດຊອບຂັ້ນແຂວງ, ຂັ້ນເມືອງ ແລ້ວກະປະຊາຊົນ ຫຼືວ່າຄະນະຮັບຜິດຊອບທີ່ຢູ່ໃນບ້ານເນາະ ໄດ້ມີຄວາມເຂັ້ມແຂງ, ໄດ້ຮັບຮູ້ທາງດ້ານນິຕິກຳ, ກົດໝາຍ ແລ້ວກະວຽກງານທີ່ດິນທີ່ກ່ຽວຂ້ອງເນາະ ຢູ່ໃນຂັ້ນບ້ານ ຖືວ່າໄດ້ມີການພັດທະນາດີຂຶ້ນ, ມີຄວາມຮູ້ຄວາມສາມາດເຂົ້າໃຈກ່ຽວກັບກົດໝາຍ, ພາລະບົດບາດຂອງແຕ່ລະຂະແໜງການເນາະ ແລ້ວກະຄວາມຮັບຮູ້ ແລະ ຄວາມສະເໝີພາບຍິງຊາຍທີ່ໄດ້ເຂົ້າເຖິງບັນດາບ້ານ ແລ້ວກະແມ່ຍິງຜູ້ຊາຍເນາະ ກໍມີສ່ວນຮ່ວມໃນວຽກງານຕ່າງໆ, ມີສິດສະເໝີພາບທາງດ້ານກົດໝາຍ ເຂົ້າຮ່ວມເຮັດງານຕ່າງໆ. ສະນັ້ນກະ ຂ້າພະເຈົ້າໃນນາມຄະນະຮັບຜິດຊອບຂັ້ນແຂວງເນາະ ກໍສະແດງຄວາມຂອບໃຈເນາະ ທີ່ທາງໂຄງການ ກໍຄືສະມາຄົມທີ່ພັດທະນາເຂົ້າຊ່ວຍເຫຼືອແຂວງຊຽງຂວາງຂອງພວກເຮົາ.